ມື້ນີ້ເຮົາມີຈຸດປະສົງມາມອບພວງມາລາໃຫ້ແກ່ສະຫາຍສົມຍົດທີ່ໄດ້ລ່ວງລັບຈາກເຮົາໄປ ຂໍຝາກນ້ຳຈິດນ້ຳໃຈສ່ວນໃດສ່ວນໜຶ່ງທີ່ມາແບ່ງເບົາຄວາມທຸກໂສກໃຫ້ຄອບຄົວຂອງສະຫາຍສົມຍົດທີ່ໄດ້ຈາກເຮົາໄປ ແລະ ມື້ນີ້ແມ່ນໄດ້ມາມອບພວງມາລານີ້ ກໍເປັນຂອງກຸ່ມສະມາຊິກພັກ ໜ່ວຍພັກບ້ານຫາງສິງສະຫວ່າງນີ້ເນາະ ມີພວງມາລາອັນໜຶ່ງ ແລະ ມີປັດໄຈບໍ ປັດໄຈສ່ວນໜຶ່ງເນາະ ມອບໃຫ້ທາງຄອບຄົວ ເພື່ອເປັນອັນແບ່ງເບົາທຸກໂສກ ເພາະວ່າພວກເຮົາກໍບໍ່ມີຫຍັງ ມີແຕ່ສົ່ງຈິດສົ່ງໃຈ ເພື່ອທົດແທນຄວາມຄິດຮອດຄິດເຖິງໄປຫາສະຫາຍສົມຍົດ ເພື່ອໄດ້ໄປເກີດທີ່ດີສູງສຸດເນາະ. ສະນັ້ນກໍຂໍໃຫ້ທາງເລຂາພັກບ້ານມອບປັດຈຸປັດໄຈໃຫ້ທາງເຈົ້າຂອງຄອບຄົວເພິ່ນເນາະ. ຊັ້ນບໍ ເອົາ ຊັ້ນກໍທັງໝົດທັງມວນກໍຂໍກົ້ມຫົວໄວ້ອາໄລຫາດວງວິນຍານສະຫາຍບຸນຍົດ ພຸດທະວົງ ທັງໝົດ ຕົງ ແລະ ສະແດງຄວາມໄວ້ອາໄລ 3 ວິນາທີ ທຳ ພັກ. ເອົາ ຊັ້ນກໍຕໍ່ລາຍການຕໍ່ໄປ ກໍຂໍໃຫ້ສະຫາຍເລຂາພັກບ້ານມອບປັດຈຸປັດໄຈ ເພື່ອເປັນການທົດແທນຈິດໃຈຊົດເຊີຍໃຫ້ຄອບຄົວສະຫາຍບຸນຍົດທີ່ໄດ້ລ່ວງລັບໄປນັ້ນເນາະ. ເອົາ ເຊີນ. ຜູ້ໃດຊິອອກມາ ນີ້ເອົາ ໃຫ້ຄອບຄົວ ນີ້ແຫຼະຄອບຄົວເພິ່ນ ມາຖ່າຍຮູບ. ຈຳນວນເງິນບໍ່ໄດ້ບອກບໍ? ບໍ່ 1,350,000. ພົບກັນຄົນລະ ໃຈຂອບໃຈ ຢູ່ດີມີແຮງເດີ ທາງຄອບຄົວກໍໄດ້ບັດນີ້ນະ ແຮງໃຫ້ຕັ້ງອົກຕັ້ງໃຈເດີ. ແລ້ວກໍຕາມໜ້າຄອບຄົວກໍຂໍສະແດງຄວາມຂອບໃຈທາງການຈັດຕັ້ງຂອງບ້ານ ທີ່ໄດ້ມາແບ່ງເບົາຄວາມທຸກໂສກໃນຄັ້ງນີ້. ຂໍອວຍໄຊໃຫ້ພອນແກ່ບັນດາທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ແລ້ວກະຢູ່ດີມີແຮງ ສືບຕໍ່ພັດທະນາບ້ານເຮົາໃຫ້ຈະເລີນກ້າວໜ້າຂຶ້ນເລື້ອຍໆ. ຂອບໃຈ. ບໍ່ຕົບມືເດ້ ຕົບມືຊື່ໆ. ຂອບໃຈຫຼາຍໆເດີ ແມ່ປັນ ຂອບໃຈຫຼາຍໆ. ແລະ ຢາກການຈັດຕັ້ງຂອງພັກນີ້ ແລະ ອາຍຸນີ້ນະເນາະ ແລ້ວເພິ່ນໄດ້ເຂົ້າໄດ້ 2 ເດືອນກັບ 1 ມື້ ແລ້ວເງິນກອງທຶນນັ້ນນະ ໄດ້ໜ້ອຍໄດ້ຫຼາຍ ມື້ໃດມື້ເພິ່ນມາມອບ ໄປເບິ່ງນຳກັນ ເພາະວ່າຂ້ອຍຖາມນຳຫົວໜ້າເພິ່ນບໍ່ຢູ່ ຂ້ອຍໄປວານຕອນແລງ ເພິ່ນວ່າເຮົາຕອບເຈົ້າບໍ່ໄດ້ວ່າຊິໄດ້ເທົ່ານັ້ນ ຫຼືວ່າບໍ່ໄດ້ສ່ຳນັ້ນຫັ້ນນະ ເພິ່ນລະຕອບເຮົາບໍ່ໄດ້ ເພິ່ນກະບອກວ່າໃຫ້ເປັນວັນຈັນ ເອົາເພິ່ນມາມອບ ຈັ່ງຄ່ອຍເບິ່ງນຳກັນ. ເອົາເຂົ້າ